ານນີ້ ນ້ຳຂຶ້ນພີ້ ບາດນີ້. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດທຸກຜູ້ທຸກຄົນພີ່ນ້ອງເອີຍ ບໍ່ວ່າຈະຢູ່ທາງໃກ້ທາງໄກເນາະ ຢູ່ທາງພາຍໃນ ຫຼືວ່າທາງຕ່າງປະເທດເນາະ. ມື້ນີ້ກໍມາພົບມາພໍ້ກັບຊ່ອງບັນໄລຟ໌ສະໄຕລ໌ອີກຄືເກົ່າພີ່ນ້ອງເອີຍ. ມື້ນີ້ເຮົາກໍຊິພາພີ່ພານ້ອງເນາະ ມາເບິ່ງມາຊົມບັນຍາກາດນະ ຫຼັງຝົນຕົກພີ່ນ້ອງເອີຍ ຢູ່ບ້ານເຮົາເນາະ. ເຊິ່ງວ່າມື້ວານນີ້ກໍຝົນກໍໄດ້ຕົກແຮງພີ່ນ້ອງເອີຍ ຕົກຢູ່ເບິດມື້ເບິດຄືນພີ່ນ້ອງເອີຍ. ນ້ຳຈົນຖ້ວມໄຮ່ຖ້ວມນາເບິດ ຕົກບໍ່ຢ່າບໍ່ເຊົາຈັກເທື່ອພີ່ນ້ອງ. ດຽວເຮົາຊິພາອອກໄປເລາະເບິ່ງນະ ບັນຍາກາດນ້ຳຖ້ວມເຂົ້າພີ່ນ້ອງເອີຍ. ນີ້ຄືເສັ້ນທາງບ້ານເຮົາເນາະ. ດຽວຊິພາໄປເບິ່ງທາງຫ້ອງພີ່ນ້ອງເອີຍ ທາງຫ້ອງບ້ານເນາະ. ບັນຍາກາດນະ ດີໆ ພີ່ນ້ອງເອີຍ ບັນຍາກາດດີໆ ສວຍໆ ງາມໆ. ໂອ້ ດີອີ່ຫຼີພີ່ນ້ອງເອີຍ. ສະພາບໜ້າຕາຂອງເຮົາມື້ນີ້ ຫາກໍຕື່ນແຕ່ນອນ. ສະພາບຫາກໍຕື່ນແຕ່ນອນພີ່ນ້ອງ ໜ້າບໍ່ໄດ້ສວຍ ບໍ່ໄດ້ລ້າງ ນ້ຳກໍບໍ່ໄດ້ອາບ ກຳລັງຫາກໍຕື່ນແຕ່ນອນມາ. ມາກັບເພື່ອນຄູ່ໃຈ. ໂອ້ ບັນຍາກາດດີອີ່ຫຼີພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາ. ມື້ວານນີ້ນ້ຳຂຶ້ນຫຼາຍອີ່ຫຼີພີ່ນ້ອງເອີຍ ຖ້ວມເບິດນີ້ແຖວເຂດນີ້ ແຖວເຂດນັ້ນ ທົ່ງໄຮ່ທົ່ງນາແຖວນີ້ນີ້ຖ້ວມເບິດມື້ວານນີ້ພີ່ນ້ອງ. ເຂົ້າເພິ່ນຫາກໍດຳແລ້ວ ກຳລັງຂຽວ ກຳລັງຂຽວໆ ງາມໆ. ໜອງປານີ້ກໍໄດ້ພີ່ນ້ອງເອີຍ ໜອງປາແບບທຳມະຊາດເຮົາ. ທາງນີ້ງົວກຳລັງກິນຫຍ້າ. ມື້ວານນີ້ນ້ຳຂຶ້ນພີ້ ຮອດພີ້ ພີ່ນ້ອງເອີຍ ນ້ຳຂຶ້ນມື້ວານນີ້. ເບິ່ງຮອຍມັນຂຶ້ນພີ້ ຊອດພີ້ມື້ວານ. ໂອ້ ອັນນີ້ຄືພາບບັນຍາກາດນະ ຢູ່ຫ້ອງບ້ານພີ່ນ້ອງເອີຍ ຫ້ອງບ້ານຂອງບ້ານເຮົາເອງ. ນ້ຳບົກແລ້ວພີ່ນ້ອງ ວານນີ້ຂຶ້ນຫຼາຍອີ່ຫຼີ ເພາະວ່າເມື່ອວານນີ້ຝົນຕົກຕັ້ງແຕ່ຊ່ວງຍາມກາງຄືນເນາະ ວ່າຊັ້ນຊະ ຈົນ 3 ໂມງແລງພີ່ນ້ອງເອີຍ ຈັ່ງໄດ້ເຊົາມື້ວານ. ນ້ຳແຖວນີ້ນີ້ຖ້ວມເບິດມື້ວານ. ມາມື້ນີ້ນີ້ບົກເບິດແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ບົກຄັກປານໃດ. ທາງໜ້າຍັງຖ້ວມເຂົ້າຢູ່ໃດ໋ພີ່ນ້ອງເອີຍ ອັນນັ້ນຄືເຂົ້າເພິ່ນນ້ຳຖ້ວມ. ຂີ່ລົດກາຍ. ຊາວບ້ານເພິ່ນໄປໄຮ່ໄປນາພີ່ນ້ອງເອີຍ. ທາງນັ້ນເພິ່ນກຳລັງດຳນາຢູ່ເນາະ ດຽວຊິຊູມມາໃຫ້ເບິ່ງ. ກຳລັງດຳໄຮ່ດຳນາຢູ່ທາງນັ້ນ ບໍ່ແມ່ນດຳນາພີ່ນ້ອງ ຫຼົກກ້າເນາະ ເພິ່ນກຳລັງຫຼົກກ້າຢູ່ທາງນັ້ນ. ໂອ້ ບັນຍາກາດທຳມະຊາດບ້ານເຮົາ ຊູມເຂົ້າມາໃຫ້ເບິ່ງໃກ້ໆ.